ນີ້ ມັນຕ້ອງເຢິງແຫຼະ ເພາະວ່າເຂົາໃສ່ບາດ ນີ້ໄດ້ໃຊ້ເດັດໜ້ອຍ. ໄປຫາຢາມເບັດ ຊິໝານຢູ່ພໍດີເຂົາ. ໂອ້ ເຫັນປາໂດດ ສອນເບິ່ງບໍ່ລະ ຈັກໜ້ອຍ ຈັກບາດສອງບາດ. ໄປປຸກໂຕແຕ່ເຊົ້າ ຄືຢາກນອນແຮງ ນອນແຕ່ເຊົ້າຄືຍັງມ່ວນ. ຄືນອນອີກກໍຍັງໄດ້ຢູ່ເລີຍ. ນອນມາມ່ວນໆເນາະ. ຂ້ອຍກໍບໍ່ເຄີຍໄປນອນຈັກທີ ມີແຕ່ທີ່ເຄີຍໄປນອນຢູ່. ເພື່ອໃຜມາຈອດ ກໍມາຫາເຫັດ ກໍມາຫາກ່ອນເຮົາອີກ. ຖ້າເອົາກິນໝົດຄືນກໍໄດ້ເນາະ. ເອົາຈັກຢາມໄດ້ເບັດນັ້ນ ຢາມເນາະ ຢາມແລ້ວມັນເຂີນ. ເບັດເຮົາກໍເຂີນແລ້ວເບິ່ງທາງນັ້ນລະ ວ່າເບັດເຮົາກໍເຂີນແລ້ວເບິ່ງທາງ. ລົງເປັນອັນນັ້ນພຸ້ນເນາະ ລົງເປັນສອກພຸ້ນເນາະ. ນ້ຳຂຶ້ນຫຼາຍ ອັນນີ້ຍັງລົງບໍ່ໝົດເລີຍນີ້ ມື້ອື່ນນີ້ຈັກຊິມີຈັກບໍ່. ຂາຍຫີນ ລົງຈົນຮອດພີ້ແຫຼະ ມັນຊິເປັນຂອບນ້ຳແບບ ມັນຊິເຫັນແຕ່ຝັ່ງນີ້ ມັນຊິເປັນທາງສາຍນີ້. ລົງຈົນເຫັນຫີນນີ້. ນີ້ເຮັດເຂີນໃນເວັນ. ມັນເປັນເຂີນເລີຍ ຕາບໍ່ດີເຂີນ. ເຂົາມາຈອດໄປເສົາໄດ້ເຮືອນນີ້ເນາະ. ຮະ ວ່ານີ້ໃຊ່ ຄືບໍ່ເຫັນເຮືອນຈອດນະຫວາ. ຍາມກາງຄືນນີ້ເຈົ້າ ເສື້ອມັນແກ່ນີ້. ແມ່ນບໍ່? ເຮືອມີສອງລຳ ເຮືອລຳໜຶ່ງຈົມ ສາມນະ ເຮືອລຳໜຶ່ງຈົມ ເຫຼືອສອງລຳ ເຮົາມາລຳໜຶ່ງ ເຫຼືອລຳໜຶ່ງ. ໂອ້ຍ ບໍ່ຕ້ອງເຊັບ ເກາະເບັດ. ຫື? ໃສ່ຫຍັງ? ເອົາ ວ່າແລ້ວ ມັນຕ້ອງມາ ນ້ຳເພື່ອນນີ້ ພີ່ນ້ອງ ສາຍມັນຕົງເລີຍ ຕົວດຽວ ມັນໂພດ ນີ້ ແຕ້ມແລກ. ໂອ້ຍ ເພິ່ນງາມແລ້ວ ເຂົາວ່າ. ຂີ້ໄກ່ ແຕ້ມໜຶ່ງ ບໍ່ໃຫຍ່ປານໃດ. ແຕ້ມໜຶ່ງມາ ມາຕິດໆ. ເບິ່ງຊາຍກໍຮູ້ແລ້ວນະ ຄັນມັນມີ ຄັນມັນຖືກ ກໍຖືກກັນ. ນີ້ ຢູ່ຊາຍບາດນີ້ ຂຸດເອົາ ແຕ່ເຈົ້າໄດ້ຍອດງາມໆເລີຍ ມັນເປັນດີໄຊ ໜໍ່ໄມ້. ນີ້ ຊາຍໂຄດກໍມີອີກວ່າ ເບິ່ງຊາຍກໍຮູ້ ໂອ້ຍ ເບິ່ງບໍ່ຮູ້ໄດ້. ເບິ່ງຊາຍກໍໂຄດກໍຢູ່ອີກ. ຕົວນີ້ເຮົາກຽບຕຳ ແລ້ວປາມັນເອົາມາ ມັນລອຍເລີຍ. ບໍ່ໄດ້ ນີ້ ແຕ້ມທີສອງ. ຮະ ປາດາແບບງົງໆເລີຍນະ ບໍ່ຄິດວ່າຊິຖືກ ຈົນວ່າບໍ່ຖືກແລ້ວ. ບໍ່ຈັກມັນດຶງຊາຍມາໃຫ້ບໍ່ໄດ້ ມັນດຶງບໍ່ຢາກໄດ້. ແຕ້ມທີ່ແລງມາ.